ລິບນີ້ເຮົາຊິພາມາເຮັດກິນເນາະ. ເບິ່ງທີ່ເຮົາຕຽມໄວ້ ອັນນີ້ກໍຈະເປັນຊີ້ນໝູ ແຄຣອດ ເຫັດຫອມ ຄອນເນຊັນ ມັນຝຣັ່ງ. ອັນນີ້ຈະເປັນຊີ້ນງົວ. ເຮົາມາເບິ່ງວິທີເຮັດກັນເລີຍເນາະ. ເປີດໄຟຈິດ ອັນດັບແລກ ເຮົາຈະມາກຽມໝໍ້. ຕໍ່ມາ ມາເບິ່ງອັນນີ້ຖ້າເນາະ. ຈີດ ໄດ້ແລ້ວ ນ້ຳມັນຮ້ອນແລ້ວ ລົງໄປເລີຍ. ກະທຽມ ກະເພົາ ຜັກບົ່ວ. ນີ້ ພະເອກຂອງເຮົາ ຈະໃສ່ລົງໄປເລີຍ. ເຮັດຈັ່ງໃດລະວະ? ຄືຫຼາຍແທ້. ເຕັມໝໍ້ເລີຍເນາະ ໝໍ້ມັນນ້ອຍ. ຕໍ່ໄປເຮົາກໍຈະມາໃສ່ຄອນເນຊັນ. ອັນນີ້ບໍ່ແມ່ນຂົ້ວເດີ ຈະເປັນອາຫານຝຣັ່ງ ແຕ່ກໍບໍ່ຮູ້ວ່າແມ່ນຫຍັງ ຊື່ຈັ່ງໃດ ແຕ່ວ່າເຮັດເປັນເນາະ ເຄີຍເຮັດ. ໄປເຮົາກໍຈະເອົາແຄສາເມຊັນລົງເລີຍ. ສອງກ່ອງເລີຍນະຄະ. ເທລົງໄປເລີຍ. ໂອເຄ ມາຄົນ. ໂອ້ ເຮັດມືດຽວບໍ່ມີມື. ສະຫຼຸບວ່າໝໍ້ນ້ອຍ ຊິໄດ້ປ່ຽນໝໍ້ໃໝ່ເນາະ ໝໍ້ນ້ອຍໂພດ. ຕໍ່ໄປກໍຄືນ້ຳຕານ. ຊອດຄະນໍ ຄະນໍປຸງ. ຕໍ່ມາກໍຄືເຫັດ ເຮົາຈະຕົ້ມໄວ້ເນາະ ເຮົາຈະຕົ້ມໄວ້ປະມານເຫິງເຕີບ ຊົ່ວໂມງໜຶ່ງ 30 ນາທີເນາະ ບໍ່ຮອດຊົ່ວໂມງ. ວັນເກີດນ້ອງມັນກໍຈະມີແບບຫຼາຍແດ່ໜ້ອຍໜຶ່ງ ເພາະວ່າວັນເກີດເດ້. ໂອ້ຍ ໝໍ້ນ້ອຍ ໝໍ້ນ້ອຍແຮງພີ່ນ້ອງ ໝໍ້ນ້ອຍແຮງຈ້າ. ຊິໄດ້ປ່ຽນໝໍ້ແລ້ວ. ອາຫານຝຣັ່ງນະຈ້າ ກິນກັບເຂົ້າຈີ່ເນາະ. ໝໍ້ນ້ອຍແຮງ. ສະຫຼຸບວ່າບໍ່ລອດພີ່ນ້ອງ ໄດ້ປ່ຽນໝໍ້ ໝໍ້ໂຕນັ້ນມັນນ້ອຍ. ວ້າວ ໃສ່ອີກຄາເນຊັນໜ້ອຍໜຶ່ງບໍ່? ເຮົາບໍ່ໃສ່ນ້ຳນຳບໍ່? ເອີ ເຮົາຍັງຊິໃສ່ນ້ຳຢູ່. ເອີ ແລ້ວຄົນເນາະ ໃສ່ອັນນັ້ນໃຫ້. ສະຫຼຸບວ່າເຮົາໄດ້ຕື່ມເພີ່ມທຸກຢ່າງເນາະ. ຕໍ່ໄປກໍຈະເປັນກະລົດເນາະ ທີ່ເຮົາຕຽມໄວ້ ໃສ່ໄປເລີຍ. ແລ້ວເຮົາກະ ແລ້ວໆ ເຮົາກະຈະຕົ້ມມ້ຽນປະມານ 30 ນາທີ ໃຫ້ມັນເປື່ອຍ ໃຫ້ທຸກຢ່າງເປື່ອຍເບິດ. ນີ້ ປຸງຄົບແລ້ວ ເຮົາກໍຈະຕົ້ມໄວ້ເນາະ ປະໄວ້ປະມານ 30 ນາທີ ເຮົາຈະຄ່ອຍມາກິນໄດ້. ສະແດງວ່າຕອນນີ້ເຮົາປຸງຄົບແລ້ວ ແລ້ວແລ້ວ ລໍແຕ່ຖ້າໃຫ້ມັນສຸກ ໃຫ້ມັນເປື່ອຍ ແລ້ວກໍກິນໄດ້ເລີຍ. ຍັງບໍ່ແລ້ວພີ່ນ້ອງ ລືມໃສ່ແປ້ງ ໄດ້ໃສ່ແປ້ງຕື່ມເນາະ. ເຮົາຈະໃສ່ແປ້ງ ຈະໃສ່ແປ້ງຕື່ມ. ນີ້ ສອງບ່ວງ ຈະມັນໜຽວໜຸ້ມ ມັນຊິໜຽວໜຸ້ມ. ຄົນເລີຍ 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 ຄົນເລີຍ. ໂອເຄ ຈົບພີ່ນ້ອງ ອັນ ມີແຕ່ຖ້າຕຽມໃຫ້ມັນສຸກ ແລ້ວກໍພ້ອມເສີບໄດ້ເລີຍເນາະ.